ຢ່າກັບພໍ່ນ້ອງໄຂ່ມຸກຫັ້ນ ຕັ້ງແຕ່ນ້ອງໄຂ່ມຸກໄດ້ 2 ເດືອນເນາະ ແລ້ວເຂົາກໍໄປເນາະ. ສະບາຍດີຈ້າພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວລາວຕື່ນແຕ່ເຊົ້າ ພາພີ່ນ້ອງມາຊົມບັນຍາກາດກາງນາເນາະ. ບໍ່ໄດ້ພົບພໍ້ກັບສາວດາຫຼາຍມື້ ບໍ່ແມ່ນ 3-4 ມື້ບໍພີ່ນ້ອງ ທີ່ສາວດາບໍ່ໄດ້ລົງຄລິບເນາະ. ສາວດາຕິດທຸລະ ແລ້ວກະບໍ່ໄດ້ລົງຄລິບ ພໍດີ 3-4 ມື້ເນາະ. ຢ່າຟ້າວລືມສາວດາເດີ. ໂອ້ ຕາເວັນຂຶ້ນ ງົວຄືມາກິນເຟືອງເຮົາຫຼາຍແທ້ລະ. ນີ້ງົວມັນມາກິນເຟືອງ ປາດ ພີ່ນ້ອງເອີຍ ເຟືອງຊິເບິດກອງໜຶ່ງແລ້ວ. ເຮີ້ຍ ເຮີ້ຍ ໄລ່ມັນໄປ ໄລ່ມັນໄປ ມັນມາກິນເຟືອງເບິດແລ້ວ. ປາດ ບັນຍາກາດງາມອີ່ຫຼີຕອນເຊົ້າ. ເຮີ້ຍ ເຮີ້ຍ ໄປຫົດສວນເຮົາໄປ. ແຕ່ປີໃໝ່ມາ ສາວດາກໍບໍ່ໄດ້ລົງຄລິບ ພໍດີ 4 ມື້ແລ້ວທຸກຄົນເອີຍ. ພີ່ໆ ຢ່າຟ້າວລືມສາວດາເດີ. ຕອນສາວດາຊິມາຫົດສວນ ສວນຜັກສາວດາກໍກຳລັງງາມ ນຳມື້ເຊົ້າ. ເອົາມາໃສ່ນ້ຳຕິແຫຼະ. ຜັກງາມທຸກຄົນເອີຍ. ບໍ່ໄດ້ລົງຄລິບ 3 ມື້ລະ 4 ວັນແລ້ວເນາະ ທີ່ສາວດາບໍ່ໄດ້ລົງຄລິບ. ໝາກພິກກະພວມງາມ. ນີ້ ນ້ອງອີຫຼ້າບໍ່ໄດ້ໄປເບິ່ງໄຂ່ເປັດບໍ? ນີ້ນ້ອງສານ ເປັດບໍ່ໄຂ່ໄວ້. ໝາກພິກພວມງາມຢູ່ຄັນໜອງ. ຕາເວັນກໍກຳລັງຂຶ້ນ. ຊ່ອຍແມ່ບໍ່ຫະ? ນ້ອງໄຂ່ມຸກ ນີ້ ສະບາຍດີນ້ອງໄຂ່ມຸກ. ເຈົ້າເຮັດຫຍັງນີ້? ເຈົ້າຫົດຜັກບໍ? ຮະ? ນີ້ຄືນ້ອງໄຂ່ມຸກ ລູກສາວສາວດາເອງເນາະ ໄດ້ 3 ຂວບ 3 ຂວບກວ່າ. ແຕ່ວ່າພີ່ໆ FC ຫຼາຍຄົນກໍຖາມສາວດາວ່າ ຫຼາຍຫັ້ນແຫຼະເນາະ. ບາງທີພີ່ໆ ເຂົ້າມາຕິດຕາມໃໝ່ກໍຖາມສາວດາມີແຟນແລ້ວບໍ່? ສາວດາມີຄົນຮັກແລ້ວບໍ່? ສາວດາກໍຢາກບອກເລີຍເນາະ ຕອນນີ້ຊິມາບອກອີກເນາະ ເພາະວ່າຄລິບທີ່ແລ້ວຫັ້ນມັນ 3-4 ເດືອນແລ້ວ ຕອນທີ່ສາວດາລົງເນາະ. ນ້ອງໄຂ່ມຸກກໍລູກສາວສາວດາເອງເນາະ. ສາວດາເປັນແມ່ລ້ຽງດ່ຽວທຸກຄົນ ສາວດາເປັນແມ່ລ້ຽງ ສາວດາຫັ້ນເປັນແມ່ລ້ຽງດ່ຽວເດີທຸກຄົນເນາະ. ນີ້ ສາວດາຢ່າກັບພໍ່ນ້ອງໄຂ່ມຸກຫັ້ນ ຕັ້ງແຕ່ນ້ອງໄຂ່ມຸກໄດ້ 2 ເດືອນເນາະ ແລ້ວເຂົາກໍໄປເນາະ. ສາວດາກໍລ້ຽງລູກກັບແມ່ເນາະ ແມ່ລ້ຽງຊ່ອຍ ກໍສູ້ມາຕະຫຼອດຫັ້ນແຫຼະ ຈົນລູກໃຫຍ່ປານນີ້ເນາະທຸກຄົນ. ຈົນນ້ອງໄດ້ 3 ຂວບກວ່າເນາະ 3 ຂວບ 3 ຂວບ 4 ເດືອນແລ້ວນ້ອງໄດ້ຕອນນີ້ເນາະ. ສາວດາເປັນແມ່ລ້ຽງດ່ຽວເນາະທຸກຄົນ ກໍສະບາຍໃຈດີກວ່າມີພໍ່ເນາະ. ສະບາຍໃຈລ້ຽງລູກແບບນີ້ກະທຸກຄົນເອີຍ ບໍ່ໄດ້ຄິດຫຍັງຫຼາຍເນາະ. ສາວດາກະເປັນແມ່ຮ້າງລູກໜຶ່ງເນາະ ລູກຕິດ ສາວລູກຕິດເດີພີ່ນ້ອງ. ຫົດຜັກໃສ່ແມ່ບໍ່ນີ້? ຮະ? ມັນຊິແລ້ວຍ້ອນຢູ່ບໍ່ແຫຼະ? ບໍ່? ຫັນໜ້າມາເບິ່ງ. ຮະ? ມັນຊິແລ້ວຢູ່ບໍ່ແຫຼະ? ຮະ? ໄປເອົາແມງບົງອອກ ແມງບົງໃນກົກບັກແຕງໃຫ້ເຫັນບໍ່? ແມງບົງໃນກົກບັກແຕງເຫັນບໍ່? ເຫັນບໍ່? ໃນກົກບັກແຕງໃຫ້ເຫັນບໍ່? ຫຶ? ແມງບົງຫັ້ນໃດ? ບໍ່ເຫັນບໍ່? ນີ້ ເຫັນບໍ່? ບໍ່ເຫັນ. ມັນນີ້ແຫຼະ. ຜັກຊີງາມໆ ທຸກຄົນເອີຍ ຜັກຊີ ປູກປຸຍກະຂີ້ງົວເນາະ ຂີ້ງົວຢ່າງດຽວເລີຍ ສາວດາເອົາປຸຍໃສ່ ໂອ້ຍ ອີຫຼ້າໄປເກັບຂີ້ງົວໄປ ແມ່ຊິຫົດສວນແລ້ວ ແລ້ວແມ່ຊິໄປເກັບຊ່ອຍໄປ ເປັນຊຸມແລ້ວ ຜັກຫອມປ້ອມ ສີມືລ້ວນໆ ບາດນີ້ ບໍ່ຕ້ອງຊື້ເຂົາ ເພິ່ນເອີຍ ຜັກຫອມ ຜັກກາດ ຜັກສະຫຼັດ ຜັກຫຍັງມີຄົບເລີຍ ສາວດາປູກເນາະ ໂອ້ ນີ້ກະຜັກກາດດອກ ບໍ່ທັນເປັນດອກດອກ ກົກບໍ່ທັນແກ່ ບໍ່ຕ້ອງຊື້ ປູກເອງນະ. ເຈົ້າຊິໄປໃສນະ? ຫຶ? ຈະໄປເກັບຂີ້ງົວໄປ? ໄມ່ ເກັບຂີ້ງົວຖ້າແມ່. ບໍ່ຢາກເກັບ. ຂີ້ງົວຂີ້ຫຼາຍບໍ່? ໄປເບິ່ງເບິ່ງ ງົວມັນຂີ້ຫຼາຍບໍ່? ຫຶ? ໃຜມາເບິ່ງນະ? ຫຶ? ໃສລະໝານ້ອຍ ໄປໃສໝານ້ອຍ? ໝານ້ອຍໄປໃສລະ? ຫຶ? ນົກເຫາະບໍ່? ຜັກບົ້ງ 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 ໝາກຖົ່ວ ໝາກແຕງກະງາມແລ້ວ ໝາກແຕງກຳລັງເຈົ້າພຸ້ນ ບັນຍາກາດ. ເປັດລອຍນ້ຳ. ນີ້ໝາກພິກນຳນະ. ມາເກືອເປັດເກືອໄກ່ໃສ່ເຂົ້າເດ້. ຜູ້ ເອົາໄປຕົ້ມມາຈັກໂຕໜຶ່ງນີ້ນະ. ເປັດກະຫຼາຍ ເຮັດລຽບແປ້ງບໍ່ເນາະມື້ນີ້. ໂອ້ ອ່ານຜູ້ຕີກັນກະທຶກກຶກໂຄບຢູ່ພຸ້ນ. ໂອ້ ໂອ້ ຢາກກິນເລືອດແປ້ງເປັດເດ້ ບໍ່ມີໃຜເຮັດບັດນີ້. ນີ້ໆ ພີ່ນ້ອງ ພໍດີເຮັດເລືອດແປ້ງບັດນີ້. ໂອ້ ເປັດນີ້.